ໜໍ່ແຄມທຸກຄົນເດີ ນີ້ເດີເນາະ. ເອົາມືເຮັດເປັນອາຫານທຸກຄົນເດີ ເປັນເມນູໜຶ່ງເນາະ ຖືວ່າມີຜົນປະໂຫຍດຫຼາຍທຸກຄົນເດີ. ດອກຂອງເຂົານີ້ກະເອົາມືຖັກພອຍກວາດເຮືອນເນາະ. ນີ້ທຸກຄົນເດີ ອາຫານຂອງພື້ນບ້ານຂອງຊົນນະບົດເນາະ ຖືວ່າອາໄສແຕ່ຫາກິນຕາມດົງຕາມປ່າທຸກຄົນ. ຫາຍາມນີ້ກະໜໍ່ເລົ້າ ໜໍ່ແຄມເນາະ ຜັກເນົ່າທຸກຄົນເດີ. ຈະເຮັດແນວໃດເນາະ ກິນໄປຫາແຊບທຸກຄົນເດີ. ວ່າລະມັກໃຜມັກມັນເນາະ ບໍ່ວ່າກັນເນາະທຸກຄົນເນາະ. ບັນຍາກາດກະລົມທຸກຄົນເອີຍ ເຢັນໂຈ້ຍໆຄືເກົ່າເນາະ ແຕ່ວ່າມີຮ້ອນໜຶ່ງເດີ. ນີ້ຄືໜໍ່ເລົ້າທຸກຄົນເນາະ ບໍ່ແມ່ນໜໍ່ແຄມ ໜໍ່ເລົ້າທຸກຄົນ. ເປັນເລົ້າມັນກະອາດຈະເກີດເດີທຸກຄົນເດີ ຖ້າວ່າບໍ່ເປັນເລົ້າລະ ມັນບໍ່ເກີດຢູ່ດົງເດີທຸກຄົນ. ສະເພາະຢູ່ໃນໝູ່ບ້ານຂອງຂ້ອຍເນາະ ໝູ່ບ້ານອື່ນເຂົາກະຍັງບໍ່ຮູ້ ຂ້ອຍຍັງບໍ່ເຄີຍເຫັນ ວ່າງ່າຍຊະ. ເອົາມາໜຶ້ງມື້ແລງທຸກຄົນເນາະ. ວິທີເອົາຂອງກິນຢູ່ໃນດົງໃນປ່າກະແບບນີ້ທຸກຄົນເດີ ແດດແດ່ ກະແຄ່ໄດ້ອົດເອົາເນາະ ຍ້ອນຄວາມບໍ່ມີຂອງດີໆ ວ່າງ່າຍຊະ. ອັນນີ້ຂອງດີ ຂອງດີສຳລັບຄົນບ້ານນອກຄອກນາຄືຂ້ອຍເອງ ວ່າງ່າຍຊະເນາະ. ໄດ້ກິນອັນນີ້ກະແສນດີທຸກຄົນເດີ ແຊບໄດ໋. ຂຸດຈິລໍທຸກຄົນ ບໍ່ໄດ້ມາກິນແລງເນາະ. ໄດ້ແລ້ວທຸກຄົນ ໄດ້ແລ້ວ ໄດ້ໜຶ່ງໂຕທຸກຄົນ. ເລິກທຸກຄົນເລີຍ. ທຸກຄົນນີ້ຂຸດຈິລໍຍາມແລງໆເນາະ ບໍ່ໄດ້ມື້ເອາະມື້ຕິ ປົ່ນກິນທຸກຄົນເອີຍ. ເຄື່ອງປ່າຂອງດົງແບບນີ້ແຫຼະເນາະ. ໄດ້ແຄ່ນີ້ທຸກຄົນເອີຍ ຈິລໍກະສີ່ຫ້າໂຕ. ເອົາ ໄດ້ລະທຸກຄົນ ມັນຄ່ຳແລ້ວເນາະ. ອີສານທຸກຄົນ. ບຸກດົງບຸກປ່າທຸກຄົນເອີຍ ຍາມແລງໆ. ດອກນີ້ກິນເປັນທຸກຄົນເດີ ແບບກິນຢາກສົ້ມຢາກຫຍັງນະ ກິນໄດ້ເດີທຸກຄົນເດີ. ເຂົາເອີ້ນວ່າດອກລິ້ນແຮດ. ຂຶ້ນເກັບຜັກທຸກຄົນເອີຍ ຜັກມື້ໜຶ່ງມື້ແກງກິນມື້ແລງ. ເອົາ ຍ່າງທຸກຄົນບາດນີ້ ຍ່າງເມືອບ້ານພຸ້ນລະບາດເນາະ. ການຫາຢູ່ຫາກິນກະໄດ້ລະອັນລະຢ່າງຢູ່ເນາະ. ຖືວ່າມື້ພົບກັນທີ່ບ້ານທຸກຄົນເດີ. ເອົາ ຂໍຝາກກົດໄລກົດແຊກົດຕິດຕາມໃຫ້ເດີທຸກຄົນເດີ ໃຫ້ເປັນກຳລັງໃຈອີກຄລິບຕໍ່ໄປເນາະ. ຂໍຂອບໃຈ.